ເປັນຈັ່ງໃດ ອັນຫຼັງຈາກທີ່ເປີດໃຈໄປສາມສີ່ມື້ນີ້ ມີຄົນຕິດຕໍ່ມາແລ້ວບໍ່? ຮະ? ມີຄົນຕິດຕໍ່ມາແລ້ວບໍ່ວະ? ມີ ກະບໍ່ໄດ້ສູ້ຮັບປານໃດ. ຮະ ວ່າແນວນັ້ນ ຫຼັງຈາກທີ່ວ່າເຮົາຖ່າຍມື້ນັ້ນນະ ໄດ້ ມີເນາະ ມີຢູ່ ຈັກຄົນ? ມີສອງຄົນບໍ? ສອງຄົນ. ໂດຍ. ກໍບໍ່ໄດ້ຄ່ອຍລົມນຳເພິ່ນດອກ. ເປັນຄົນທາງໃດ ອັນຄົນໄທຫຼືວ່າຄົນລາວ? ກໍບໍ່ໄດ້ຖາມວ່າເປັນຄົນທາງໃດ ມີແຕ່ເພິ່ນທັກມາຖາມວ່າກິນເຂົ້າແລ້ວບໍ່ ອີ່ຫຍັງແບບນີ້ນະ. ເຮົາກໍເລີຍບໍ່ໄດ້ຕອບເພິ່ນ. ຫຼັງຈາກທີ່ເຮົາອັນຖ່າຍໄປມື້ນັ້ນແຫຼະ ທັກມາເລີຍຕິ? ໂດຍ. ວ່າມີຜູ້ບ່າວເພິ່ນສົນໃຈ ເຈົ້າກໍຊິຮັບເພິ່ນຢູ່ບໍ່? ເຮົາຢ້ານເພິ່ນຮັບອັນການເປັນຢູ່ເຮົາບໍ່ໄດ້. ມີຄົນຕິດຕໍ່ເຮົາມາວ່າລາວວ່າຊິມາຫາເຈົ້າ. ເອົ້າ ແນວໃດ? ກະແລ້ວແຕ່ເພິ່ນ. ໃຊ່ມາຢູ່ບໍ່ ຫຼືວ່າແນວໃດ? ຄັນເພິ່ນຢາກມາຫຼິ້ນກໍມາຫຼິ້ນ ເຮົາບໍ່ປະຕິເສດ. ບໍ່? ເພາະວ່າເຮົາເອງກໍບໍ່ໄດ້ຫຼູຫຼາ ບໍ່ໄດ້ຮັ່ງບໍ່ໄດ້ລວຍຫັ້ນນະ. ຖ້າເພິ່ນມາເຫັນທີ່ການທີ່ຢູ່ເຮົາໄປມາກະເຮົາກໍບໍ່ໄດ້ວ່າແນວໃດ ເພິ່ນຢາກມາຢ້ຽມມາຢາມກໍມາໄດ້. ເພິ່ນນະວ່າຢາກໄປຫຼິ້ນນຳຢູ່ ເພິ່ນວ່າ. ໂດຍ ເພິ່ນວ່າ ກໍມາ ຢູ່ອັນນີ້ແຫຼະ ລາວເຮົານີ້ແຫຼະ. ອໍ ມາເລີຍ ຕາມສະບາຍ. ແຕ່ລາວກໍໃຫ້ຄຳຕອບບໍ່ໄດ້ວ່າຊິມາມື້ໃດນະ. ອໍ ບໍ່ເປັນຫຍັງ. ແຕ່ວ່າເພິ່ນວ່າໃຫ້ໄປຖາມເບິ່ງແມ່ນ້ອງມົວເບິ່ງດູວ່າ ໂດຍ ເພິ່ນຊິຮັບຢູ່ບໍ່ ຄັນຂ້ອຍໄປ ເພິ່ນວ່າ. ມາເລີຍ ໄປແລ້ວບອກມາຮັບນີ້ບໍ່ແຮງເດ້ ເພິ່ນວ່ານະ ເສຍໜ້າເສຍຕາ. ໂອ້ຍ ເຮົານະ ເຮົາບໍ່ໄດ້ລັງກຽດປະເທດ. ຄືມາກໍມາໄດ້ນະ ເຮົາບໍ່ເປັນຫຍັງຫັ້ນນະ ແບບຕາມສະບາຍຫັ້ນນະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບ່າວເທ່ມື້ນີ້ພີ່ນ້ອງ ກະແວະວຽນເຂົ້າມາຫາທາງຄອບຄົວແມ່ນ້ອງໝວຍຄືເກົ່າເນາະພີ່ນ້ອງເນາະ. ບ່າວເທ່ມາຖ່າຍຕັ້ງແຕ່ມື້ນັ້ນແຫຼະພີ່ນ້ອງ ຈັກມື້ແລ້ວເນາະ ສາມສີ່ມື້ແລ້ວບໍ່ຈັກເນາະ. ໂດຍ ມື້ນີ້ກໍເລີຍຊິແວະເຂົ້າມາຫຼິ້ນນຳເພິ່ນກ່ອນ ແວະມາຢ້ຽມມາຢາມແຫຼະພີ່ນ້ອງເອີຍ ວ່າເປັນຈັ່ງໃດເນາະ. ຜູ້ເຫັນເພິ່ນຫົດຜັກຫົດຫຍັງຢູ່ ປາດໂທ້ ຊ່ວງແລງ ຕອນນີ້ກໍປະມານ 4 ໂມງ 3 ໂມງ 4 ໂມງແຫຼະພີ່ນ້ອງ. ຄາຍແດ່ ແຕ່ວ່າບໍ່ແດດປານໃດ. ປາດໂທ້ ໃສ່ສິ້ນຄືສາວແຫຼ້ບ້ານນາແທ້ເນາະ. ໂດຍ ໂດຍ ແຕ່ງໝາກນີ້ເພິ່ນປູກຖີ່ອີ່ຫຼີນີ້ ເປັນໝາກແລ້ວເນາະ ເປັນໝາກແລ້ວຫວາ? ເປັນໝາກແລ້ວ. ໂດຍ ສະບາຍດີເດີ ສະບາຍດີຄົນສວຍ. ຮະ ບໍ່ສະບາຍດີປານໃດ. ສະບາຍດີ ຕົກນ້ຳສູງ ເພາະວ່າ ເປັນຈັ່ງໃດ ຈະວ່າບໍ່ສະບາຍ? ຮະ ເປັນຈັ່ງໃດ ຈະວ່າບໍ່ສະບາຍ? ມັນກະຢູ່ຄົນດຽວ ມັນກະເຫງົາ ເປັນເລື່ອງປົກກະຕິເນາະ. ອ້າວ ລູກເຕົ້າເດ້ສາ ລູກເຕົ້າ. ອ້າວ ລູກກະສ່ວນລູກ ແມ່ກະສ່ວນແມ່. ຢູ່ຄົນລະຫ້ອງບໍ່? ແມ່ນ. ອ້າວ ດຽວນອນຫ້ອງດຽວກັນ ບໍ່ໄດ້. ເຮົາກໍຢູ່ແຕ່ເຮົາໄດ້. ມີແຕ່ຄົນໂສດເນາະ. ແມ່ນ. ປູກຜັກຫຍັງຕົວນີ້ນະ? ຜັກສະຫຼັດ ຈັກມັນຊິອອກຫຼືບໍ່ແຫຼະ ຫາກໍຫວ່ານບໍ່ຫວ່ານນີ້. ເອົາ ເອົາໄຂ່ໃສ່. ໂດຍ. ປົກບໍ່ໃຫ້ອັນມັນແຫ້ງບໍ່? ແມ່ນ. ມັນບໍ່ມີໃບປົກຫຼາຍ. ປູກດອກໄມ້. ອັນນີ້ກໍຫວ່ານຜັກກາດ ແຕ່ມັນຊິຮອດຂັ້ນໃດລະ. ອອກຢູ່ດອກ ເປັນຫຍັງ? ດອກໄມ້ພໍໄດ້ບູຊາ. ບູຊາຂາຍກໍໄດ້. ບໍ່ ບູຊາໃນເຮືອນ. ອ້າວ ຕຸດຈີນນີ້ເດ້ ເຂົາກໍອັນນັ້ນເດ້ ເຂົາຊື້ດອກດາວເຮືອງ. ມີສອງກົກໜຶ່ງບາດເທ. ງາມຄືເຈົ້າຂອງເພິ່ນເລີຍ ດອກໄມ້ເນາະ. ເຈົ້າຂອງຂີ້ຮ້າຍ ຜັກຫຍັງ ເພິ່ນບໍ່ຍ້ອງ ເພິ່ນອັນນັ້ນ ຂີ້ຮ້າຍເຈົ້າຂອງ. ຊິເລີຍ ນຸ່ງສິ້ນ ເນາະ ບັດຍ້ອງເພິ່ນວ່າ ຮະ ຂີ້ຮ້າຍຂີ້ຫຼິວ ອ້າວ ໄປບາດ ຂີ້ຮ້າຍເນາະ ກໍຍັງຖາມວ່າເຈົ້າຂອງຂີ້ຮ້າຍເນາະ. ບໍ່ໄດ້ຄືວ່າເຈົ້າຂອງງາມເດ້ລະ. ໂດຍ ສ່ຳນີ້ແລ້ວຄົນ. ໂອ້ຍ ງາມ ສາວໂສດ. ອັນໜ້າຕາຂີ້ຮ້າຍແຕ່ໃຈດີໃດ໋. ໜ້າຕາຂີ້ຮ້າຍໃຈດີ. ແມ່ນ ຮັກດຽວໃຈດຽວໃດ໋. ແມ່ນ ບໍ່ເຄີຍຫຼາຍໃຈໃດ໋. ເນາະ ລາວວ່າແຫຼະ. ແມ່ນ ຮັກດຽວໃຈດຽວໄດ໋. ຂ້ອຍນະຂີ້ຮ້າຍຢູ່ ແຕ່ວ່າໃຈຂ້ອຍງາມຢູ່ທາງໃນ. ຈິດໃຈງາມ. ແມ່ນ. ບໍ່ຄືຄົນອື່ນເນາະ. ແມ່ນ. ຖ້າຮັກໃຜຄືຮັກແທ້ ບໍ່ຮັກຄືບໍ່ຮັກ. ຮັກດຽວໃຈດຽວໄດ້. ແຕ່ວ່າບໍ່ມີດອກ ຕອນນີ້ຢູ່ຜູ້ດຽວ. ບໍ່ ຊື່ໆ ປະເທດ ເວົ້າລະກະເຂີນໄປນຳ. ເວົ້າລະເຂີນ ເວົ້າເອງລະເຂີນເອງ. ຍັງຊື້ຄົນພາກສອຍວະ ມາເລີຍແມ່. ເກງໃຈບໍ່? ຊິໃຫ້ບ່າວເທ່ນະຫົດສອຍນີ້. ມີບົວ ໃຫ້ບ່າວເທ່ມາຂຸດນານຜັກສອຍແດ່ ມື້ອື່ນນະ. ຂຸດໝ່ອງໃດອີກ? ຂຸດໝ່ອງເຈົ້າຢືນຫັ້ນແຫຼະ. ອັນນີ້? ຂຸດເອງບໍ່ໄດ້ບໍ່? ບໍ່ ເຮົາຢາກໃຫ້ເຈົ້າມາຂຸດສອຍ ມັນຈັ່ງບໍ່ເມື່ອຍ. ຕ້ອງມາຫາຄົນມາຂຸດເນາະ. ຫາພາຍ. ຫຶ? ຫາພາຍ. ເອົ້າ ຜູ້ບ່າວແພ້ວແລ້ວ. ບໍ່ມີຈ້າ. ເປັນຈັ່ງໃດ ອັນຫຼັງຈາກທີ່ເປີດໃຈໄປສາມສີ່ມື້ນີ້ ມີຄົນຕິດຕໍ່ມາແລ້ວບໍ່? ຮະ? ມີຄົນຕິດຕໍ່ມາແລ້ວບໍ່ວະ? ມີ ກະບໍ່ໄດ້ສູ້ຮັບປານໃດ. ຮະ ຄືວ່າແນວນັ້ນ ຫຼັງຈາກທີ່ວ່າເຮົາຖ່າຍມື້ນັ້ນນະໄດ໋ ມີເນາະ ມີຢູ່ ຈັກຄົນ? ມີສອງຄົນບໍ? ສອງຄົນ. ໂດຍ. ແຕ່ເຮົາກໍບໍ່ໄດ້ຄ່ອຍລົມນຳເພິ່ນດອກ. ເປັນຄົນທາງໃດ ຄົນໄທຫຼືວ່າຄົນລາວ? ກໍບໍ່ໄດ້ຖາມວ່າເປັນຄົນທາງໃດ ມີແຕ່ເພິ່ນທັກມາຖາມວ່າກິນເຂົ້າແລ້ວບໍ່ ອີ່ຫຍັງແບບນີ້ນະ. ເຮົາກໍເລີຍບໍ່ໄດ້ຕອບເພິ່ນ. ຫຼັງຈາກທີ່ເຮົາອັນຖ່າຍໄປມື້ນັ້ນແຫຼະ ທັກມາເລີຍຕິ? ໂດຍ. ອໍ ໂຕ ສະແດງວ່າສະເໜ່ແຮງເຕີບຢູ່ຊະ. ກໍທຳ ຍັງຊິເຂົ້າມາອີກບໍ່ຈັກຫັ້ນເນາະ ຕອນນີ້ກຳລັງສອງຄົນ. ກໍບໍ່ເປັນຫຍັງ ບໍ່ເຂົ້າມາກໍບໍ່ເປັນຫຍັງ. ເພາະເຮົາກໍບໍ່ໄດ້ອັນນັ້ນ. ກະເຈັບເຈືອຢູ່ບໍ່ເດ? ຮະ? ເຈັບເຈືອຢູ່ບໍ່? ບໍ່ຮູ້ ໃນປະເທດເຮົາກໍບໍ່ໄດ້ຄຸຍລະ. ເອົາ ບໍ່ມີຮູບມີຮອຍບໍ່? ຮະ? ບໍ່ມີຮູບມີຮອຍບໍ່? ບໍ່ ເພິ່ນທັກມາຖາມຊື່ໆ ແຕ່ວ່າເພິ່ນຢາກໂອນເງິນໂອນຫຍັງໄປຈັກ. ລອງບໍ່ລອງເປີດໃຈເບິ່ງເພິ່ນເທື່ອ ສະບາຍດີ ກິນເຂົ້າກິນນ້ຳກັບຫຍັງ ແລ້ວກໍ ບໍ່ນີ້ແຫຼະ ປະເທດເອີຍ ຢູ່ແບບນີ້ແຫຼະກໍສະບາຍໃຈຄືກັນ. ຊິໂອນເງິນໃຫ້ເດີ ເທົ່ານັ້ນເທົ່ານີ້ ພໍໄດ້ຊື້ແນວຢູ່ແນວກິນ ເຂົ້ານ້ຳບໍ່ຈັກ. ບໍ່ ເຮົາບໍ່ໄດ້ສູ້ຫຼິ້ນໂທລະສັບເລີຍນະ. ເຮົາມີແຕ່ ຊ່ວງນີ້ເຮົາບໍ່ສະບາຍ ເຮົາກໍມີແຕ່ນອນຫັ້ນນະ. ບໍ່ສະບາຍບໍ່? ໂດຍ. ເປັນຫຍັງ ເປັນໄຂ້? ວິນຫົວ. ວິນຫົວ. ອ້າວ ມີອາການແລ້ວຊະ. ວິນຫົວ ວິນຫຍັງນີ້ລະ. ໜັກຂຶ້ນບໍ່ ຫຼືວ່າຄວາມດັນບໍ່? ວ່າແນວໃດ? ວິນແບບເກົ່າຫັ້ນແຫຼະ. ວິນແບບເກົ່າ. ໂດຍ ເຈົ້າເຄີຍວິນບໍ່? ແມ່ນ. ກິນຢາກັນຊີເອົາ. ແບບວ່າເຮົານັ້ນ ເອົາ ອີ່ຫຼີຫັ້ນແຫຼະ ບໍ່ເຊື່ອ. ກິນຢາກັນຊີ. ໂດຍ. ໄຄແດ່ລະວ່າດຽວນີ້ນະ? ໄຄແດ່ໜ້ອຍໜຶ່ງ. ເປັນໄດ້ຈັກມື້ລະ? ສາມສີ່ມື້ແລ້ວໄດ໋. ສາມສີ່ມື້. ແມ່ນ. ຢູ່ໄປແບບນີ້ແຫຼະ ນຳຫົວນຳສວນນີ້ແຫຼະ ວ່າຊິ ໂດຍ ຂຸດນານຜັກ ບັດຄືວ່າເມື່ອຍໆ ວ່າຊິມ້າງເຄື່ອງໝາກແຕງຖິ້ມຫັ້ນນະ. ເມື່ອຍ ເຮົາກໍເລີຍບໍ່ໄດ້ເຮັດ. ມ້າງຫຍັງ ຫົດນ້ຳມັນກໍຂຶ້ນໂລດເລີຍ. ບໍ່ ແລ້ວມັນຕາຍເລີຍ. ບໍ່. ຊິເອົາໝາກຖົ່ວໝາກຫຍັງມາປູກ. ຂາຍໄດ້ຈັກພັນ ນ້ອງເຕັງກັນ? ຂາຍໄດ້ເງິນ 60 ພັນ. 60 ພັນໜຶ່ງ. ໂດຍ. ສ່ວນຫຼາຍກໍມີແຕ່ກິນເອງ. ບໍ່ຄຸ້ມເນາະ. ແມ່ນ. ມີແຕ່ວ່າປູກກິນເອງເຮົາແຫຼະ. ປູກກິນເອງ ເພາະເຮົາບໍ່ໄດ້ຊື້ເດ້ ເຮົາຕຳເຮົາຫຍັງຫັ້ນນະ. ເດັກນ້ອຍກໍມັນຫຼາຍຄົນແດ່. ໂດຍ. ລູກຫຼານໃນເຮືອນໃນຊານນີ້ແຫຼະ. ບໍ່ໄດ້ຂາຍດອກ ອາໄສວ່າພໍໄດ້ ເຮົາບໍ່ໄດ້ຊື້ເອົາ. ແມ່ນ ໄຄກວ່າ ໂດຍ ໄປຊື້ຕະຫຼາດ. ແມ່ນ ວ່າຊິປູກໝົດເລີຍແຫຼະ ຫາກຍັງຂຸດບໍ່ໄຫວ ຮ່າງກາຍບໍ່ພ້ອມ. ເປັນມານີ້ສອງສາມມື້. ຫາຄົນມາຂຸດຊ່ອຍເດີ. ບໍ່ມີແລ້ວ ວ່າຊິຫາບ່າວເທ່ນີ້ແຫຼະມາຂຸດຊ່ອຍ ຄັນເປັນໄປໄດ້. ມື້ໃດເດ້ເນາະ ຊິຂຸດ ມື້ອື່ນໃຊ່ບໍ່? ມື້ອື່ນນີ້ແຫຼະ ເຮົາວ່າເຮົາຊິຂຸດນະ. ສອງນານນະ ກັນນີ້ ວ່າຊິຂຸດຢູ່ມື້ວານ ໄດ້ແຕ່ສອງນານກໍເມື່ອຍ. ຕ້ອງເສຍຫຍ້າກ່ອນເນາະ. ຄໍແຫ້ງເລີຍ. ບໍ່ໄດ້ເສຍບໍ່ຫຍ້ານີ້? ບໍ່ໄດ້ຂຸດ ແລ້ວກໍເຮົາດຶງອອກເດ້ ຄືແບບຊິເຮົາຂຸດນະ. ເອົາອອກເລີຍ. ຊຸມນີ້ຍັງບໍ່ໄດ້ປູກເນາະ. ຍັງ ເຮົາກະຢາກປູກພໍໄດ້ກິນບໍ່ເທ່ເອີຍ ເຮົາເວົ້າອີ່ຫຼີ ບໍ່ໄດ້ຂາຍກະຢ່າ ເພາະວ່າມີໃນເຮືອນໃນບ້ານໃນສວນນີ້ແຫຼະ. ເພາະວ່າເຮົາມັນກະຫຍຸ້ງຍາກເນາະ ອາໄສວ່າຜັກອີ່ຫຍັງຫັ້ນນະ. ໂດຍ. ແບບໝາກທຳມະຊາດແດ່ກະແມ່ນ. ບັດອັນນີ້ປູກຫຍັງ ເປັນຄຸມ ເປັນຄຸມຢູ່? ອັນນີ້ໃນໝາກພິກຫยวກຫັ້ນເດ້ ປູກລົງເບິ່ງ. ຈະຝັງລົງເລີຍເລີຍ? ໂດຍ. ຄືບໍ່ກ້າເບ້ຍມັນອັນນັ້ນກ່ອນ? ບໍ່ ເຮົາເຮັດແບບຊີ້ເລີຍ ຖ້າມັນຫຼາຍເຮົາກໍຈີ້ມອອກເອົາຫັ້ນນະ. ໃຫ້ມັນຂຶ້ນເຮົາຊິດຶງເອົາ. ໂດຍ. ແບບອັນນັ້ນນະເນາະ. ໂດຍ. ຖ້າວ່າມັນເກີດມາເລີຍຊິແຍກໄປປູກເນາະ. ແມ່ນ. ວ່າບໍ່ປົງກໍປູກຫ່າງອີ່ຫຼີນີ້. ປູກຫ່າງ ເຮົາເຮັດ ເຮົາວ່າຫ່າງກໍຫ່າງເກີນ ເຮົາເຮັດມັນນັ້ນ. ມັນຕ້ອງ ພໍໄດ້ຮອດສີ່ແຖວ ໝ່ອງອັນວ່າງໆ ເຈົ້ານະ. ໂດຍ ຢ່າມາ ສີ່ແຖວຫ້າແຖວ. ມັນຖີ່ຫຼາຍ. ກໍເລີຍເຮັດແບບນີ້ລອງເບິ່ງ. ປູກບໍ່ໄດ້ເປັນປານໃດດອກ ເຮົາປູກພໍໄດ້ກິນ. ແຕ່ຜັກກໍງາມຢູ່ເດ້ ຜັກກໍ. ອັນນີ້ເຮົາໃສ່ ບໍ່ໄດ້ໃສ່ປຸ໋ຍໃສ່ຫຍັງລະວະ? ອັນນີ້ໃສ່ປຸ໋ຍເລີຍ. ບໍ່ໄດ້. ອັນນັ້ນບໍ່ໄດ້ໃສ່ ໃສ່ຂີ້ແບ້. ບໍ່ເຄີຍໄດ້ໃສ່. ເປັນຈັ່ງໃດ ເມື່ອຍບໍ່? ເມື່ອຍຫັ້ນແຫຼະ ມື້ວານນີ້ຂຸດໄດ້ສອງນານ ກໍຄໍແຫ້ງເບິດນີ້ ພັກຜ່ອນ. ແຖມບໍ່ສະບາຍອີກ. ໂດຍ ນັ້ນ ເຮົາເປັນຄົນແບບນັ່ງບໍ່ໄດ້ນອນບໍ່ໄດ້ຫັ້ນນະ. ເຮັດຈັ່ງໃດ ຢືນເອົາ? ບໍ່ແມ່ນ ໝາຍເຖິງວ່າສ່ວນໜ້ອຍເຮົາຊິນອນນະ ເຮົາໄຂ້ ຖ້າບໍ່ດີ ອາລໍເຮົາບໍ່ນອນຫັ້ນນະ. ປົກກະຕິຄັນຄົນໄຂ້ມັນກໍນອນເບິດມື້ເບິດເວັນນີ້ເນາະ. ບໍ່ນອນເດ້. ບໍ່ນອນ. ບໍ່ຢາກນອນ. ນັ່ງຢູ່ ແບບເມື່ອຍນະ ຄັນນອນກໍແບບຢາກໄປໃຫ້ມັນສ່ວງຫັ້ນນະ. ໂດຍ. ບໍ່ຢາກນອນລໍຢູ່ໝ່ອງເກົ່າຫັ້ນນະ. ໂດຍ. ໄປໃສມານະ ຂີ່ລົດຈັກອອກນອກພຸ້ນ? ອໍ ໄປຮັບຫຼານ. ບໍ່ ກັບຜູ້ຍິງຜູ້ໜຶ່ງ. ຜູ້ຍິງ. ຈັກໂມງ? ປະມານວານຊືນ ມື້ຊືນນັ້ນບໍ່ ຂ້ອຍເຫັນເຈົ້າ. ອໍ ເຮົາພາຫຼານເຮົາເມືອບ້ານ. ຫຼານເຮົາຜູ້ມາເຮັດງານນີ້ເດ້ ເມືອບ້ານ. ຫຼານຜູ້ເຈົ້າເວົ້ານະບໍ່? ໂດຍ. ເມືອແລ້ວ? ບໍ່ ຍັງບໍ່ໄດ້ເມືອ ຢູ່ຕະຫຼາດໂລກ ຢູ່ນ້ອງກໍໄປຮັບໄດ້ນີ້. ຄືຄົນເຖົ້າແທ້ ໃຈຊ້ອນພຸ້ນນະ. ໄປໃສ່ກຸບໃສ່ຫຍັງ? ໃຜ? ກາຍໝ່ອງຮ້ານນັ້ນ ໂອໄຮນະ. ຄືຄົນເຖົ້າໃຜວະ? ສ່ຳແມ່ກຸກກີ້ນີ້ແຫຼະ. ຜູ້ໃດວະ ປະເທດ? ຈັກແລ້ວ ຫຼືວ່າຫຼານເຈົ້າບໍ່? ຫຼືວ່າຫຼານເຈົ້າໃສ່ ວ່າຊິເອີ້ນເຈົ້າຢູ່ ແລ່ນລົດໄວຊະ. ເພິ່ນນັ່ງບໍ່ທັນ ບໍ່ສັດອອກນອກ ເພາະວ່າໄປໃສເດ້ວະ. ບໍ່ແມ່ນແມ່ມີນີ້ບໍ? ກໍແມ່ນບໍ່ຈັກ. ຢ້ານແມ່ມີ ພາກັນໄປປະຊຸມບໍ ຫຼືໃດໆວະ? ສົງໄສມື້ນັ້ນຫັ້ນແຫຼະ. ໜ້າຈະແມ່ນ ຈ່ອຍໆ ສູງກວ່ານີ້ແຫຼະ. ແມ່ນໆ ແມ່ມີຊັ້ນນະ. ເພາະວ່າກ່ອນຫັ້ນລະເຮົາອັນນັ້ນ. ໂດຍ ບັດນີ້ຄ່ຳຈັກໜ້ອຍອອກໄປຮັບມາຫຼານເຈົ້າ. ແມ່ນ ຢູ່ຕະຫຼາດໂລກພຸ້ນ. ແມ່ນ ຕອນເຊົ້າກໍໄປສົ່ງແຕ່ 6 ໂມງປາຍ. ເພິ່ນໃຫ້ຢູ່ບໍ່ເງິນເດືອນເງິນຫຍັງ? ເພິ່ນຍັງບໍ່ທັນໄດ້ ເພິ່ນຫາກໍມາເຮັດວຽກ ພໍດີຕັ້ງໂຕຍັງບໍ່ໄດ້ຫັ້ນນະ. ກໍບໍ່ໄດ້ເອົານຳເພິ່ນດອກ ບໍ່ໄດ້ຂໍບໍ່ໄດ້ຫຍັງ ແລ້ວແຕ່ເພິ່ນຊິ ສ່ຳກັບນ້ອງໝວຍນີ້ບໍ່? ແມ່ນ ສ່ຳກັນ. ເຮົາກໍບໍ່ໄດ້ເອົານຳເຂົາດອກ ເຂົາກໍຍັງເອົາໂຕບໍ່ລອດຫັ້ນນະ. ມາອາໄສເຮົາ ເຮົາກໍສ່ຳມີຫັ້ນແຫຼະ. ເປັນລູກຂອງນ້ອງເຈົ້າບໍ່? ຂອງເອື້ອຍ. ຂອງເອື້ອຍ. ໂດຍ. ເດືອນເທົ່າໃດເງິນເດືອນເພິ່ນນະ? ໂອ້ຍ ເຂົ້າໃໝ່ຄັນບໍ່ຂາດບໍ່ຫຍັງກໍຕາຍໂຕກໍ 2 ລ້ານ. ທັງໂອທັງຫຍັງຫາ ເພິ່ນບໍ່ມີໂອ ຍັງບໍ່ຮອດ 18 ປີ ແລ້ວບໍ່ໃຫ້ເຮັດໂອ. ເພິ່ນຫາກໍໄດ້ 17 ປີ. ມັນຄືວ່າແຫຼະ ເງິນບ້ານເຮົາເນາະ. ແມ່ນ. ມີແຕ່ເທົ່ານີ້. ມັນກໍບໍ່ຄ່ອຍຫຼາຍນຳ ບໍ່ເທ່ເອີຍ ກິນກໍບໍ່ພໍ ລີລໍນະ. ຢ່າແລ້ວ ຄະແນນໃສ່ອັນນ້ຳມັນນ້ຳຫຍັງໃຫ້ເຮົາແລ່ນຮັບ ແມ່ນ ຫຍັງເຂົາກໍ ໃສ່ນ້ຳມົງນ້ຳມັນໄປຫັ້ນແຫຼະ ໃສ່ຄັນນ້ອງໝວຍຫັ້ນແຫຼະ ໄປສົ່ງເພິ່ນມາກໍໃຫ້ລູກໄປໂຮງຮຽນ. ພໍໄດ້ຊື້ຢູ່ຊື້ກິນນຳໜ້ອຍ. ແມ່ນ ເພາະວ່າມັນ ງານບ້ານເຮົານີ້ພີ່ນ້ອງເອີຍ. ໂອ້ຍ ປະເທດທຸກອີ່ຫຼີ ໃຜບໍ່ເປັນເຮົາ ໃຜກໍບໍ່ຮູ້ດອກ ການຊີວິດຢູ່ຄົນດຽວນະ ມັນລຳບາກສ່ຳໃດ. ລຳບາກບໍ່? ເຮົາວ່າແທ້ເດ້ ລຳບາກຫັ້ນແຫຼະ. ລະຫວ່າງມີຄູ່ກັບຢູ່ຜູ້ດຽວນັ້ນ. ມັນກໍບໍ່ທໍ່ເຂົາທີ່ມີຄູ່ມີຫຍັງ ຜູ້ຫາເງິນຫາຄຳເນາະ ເຮົາບັດໂຕຄົນດຽວເລີຍ. ບັດນີ້ໂຕຜູ້ດຽວບັດນີ້. ແມ່ນ ເທື່ອເຮົາເປັນເຈັບເປັນໄຂ້ ເຮົາກໍໄດ້ບືນລູກເອງ ອາໄສລູກ ເພິ່ນກໍບໍ່ທໍ່ເຮົາຫັ້ນນະ. ລູກບໍ່ກ້າເຂົ້າໂຮງຮ່ຳໂຮງຮຽນ. ລຳບາກນະ ບໍ່ເທ່. ໃຜບໍ່ໄດ້ໃຊ້ຊີວິດກັນຄົນດຽວແລ້ວບໍ່ເຂົ້າໃຈດອກ. ມີແຕ່ວ່າສະໜຸກສະບາຍ ແທ້ຈິງເຮົາທຸກສ່ຳໃດ. ການທີ່ເຮົາຢູ່ຄົນດຽວ ທໍ່ແຕ່ເຮົາບໍ່ມີລູກນ້ອຍ. ແມ່ນ ນັ້ນ ແຕ່ວ່າທຸກເລື່ອງ ແມ່ນ ທຸກເລື່ອງ ຫຼາຍສິ່ງຫຼາຍຢ່າງໃນຄອບຄົວເຮືອນຊານແຫຼະ ເຈົ້າເປັນເສົາຫຼັກຄົນດຽວຫັ້ນນະ. ຕີລາຄາວ່າເຈົ້າເປັນເສົາຫຼັກຄົນດຽວ ມັນກໍລຳບາກແດ່. ເປັນເສົາຫຼັກ. ແມ່ນ ເປັນ ຮັບຜິດຊອບທຸກສິ່ງທຸກຢ່າງວ່າຊັ້ນຊະ. ແມ່ນ ຫຼາຍຢ່າງນະ. ຄືແບບນີ້ແບບບໍ່ໄດ້ເຮັດວຽກເຮັດງານຫຍັງເນາະ. ແມ່ນ ເຮົາກໍບໍ່ໄດ້ເຮັດລາຍເຮັດການຫັ້ນນະ ອາໄສແຕ່ນຳລູກນຳຫຼານແບບນີ້ແຫຼະ. ບັດຖາມເດີ ແບບເອົາເງິນເອົາຄຳມາໃຊ້ຈະຢູ່ແນວນີ້? ເຮົາບໍ? ລາງເທື່ອເຮົາກໍໄປຮັບຈ້າງຮັບວາຍ ລາງເທື່ອເຮົາກໍກູ້ຢືມນຳແດ່ແບບນີ້ນະ. ຂໍນຳນ້ອງຊາຍແດ່ ແລ້ວກໍເພິ່ນໄປໄທຫັ້ນນະ. ເພິ່ນກໍແກ້ໄຂເທື່ອ 500 ເທື່ອລະ 2-3 ແສນແບບນີ້ຫັ້ນນະ ກໍຢູ່ໄປປະຢັດໄປ. ຊິວ່າກໍອີ່ມແດ່ອົບແດ່ ປະເທດເອີຍ. ໂດຍ ບໍ່ປົກກະຕິວ່າຊັ້ນຊະ ຊິກິນຫຼາຍຟຸມເຟືອຍຫຼາຍ ເຮົາກໍບໍ່ມີທີ່ເພິ່ງຫັ້ນນະ. ໄດ້ແຕ່ພໍອາໄສແຕ່ວ່າໃນຄອບໃນຄົວນະ ຊິໃຊ້ຈ່າຍແນວອື່ນບໍ່ມີ. ໂດຍ. ເຮົາເວົ້າອີ່ຫຼີໄດ໋ນີ້ ເຮົາເວົ້າຄວາມຈິງ. ເຮົາກໍບໍ່ໄດ້ຂາຍຕົວເອງ ປະເທດ ທີ່ເຈົ້າເຂົ້າມາຖ່າຍ ຫຼືວ່າ FC ເພິ່ນດ່າ ຫຼືຜູ້ໃຫຍ່ເພິ່ນສັ່ງນີ້ ເຮົາກໍບໍ່ສົນດອກ ແຕ່ວ່າເຮົາເວົ້າຄວາມຈິງຫັ້ນນະ ຊີວິດຂອງເຮົາທີ່ເປັນຢູ່ຄຸມື້ນີ້ຫັ້ນນະ. ຄວາມຈິງວ່າຊັ້ນຊະ. ຄວາມຈິງປາກົດຫັ້ນນະ ເຮົາບໍ່ຕົວະນະ. ໂດຍ. ເພິ່ນຊິເຊື່ອຫຼືບໍ່ເຊື່ອກໍບໍ່ເປັນຫຍັງ ແລ້ວແຕ່ເພິ່ນຕິ. ແມ່ນ ຊິດີຫຼືຊິຮ້າຍຊິດ່າກໍບໍ່ເປັນຫຍັງ ດ່າໄປເລີຍ. ເອົາທີ່ສະບາຍໃຈ. ໂດຍ. ວ່າມີຜູ້ບ່າວເພິ່ນສົນໃຈ ເຈົ້າກໍຊິຮັບເພິ່ນຢູ່ບໍ່? ເຮົາຢ້ານເພິ່ນຮັບອັນການເປັນຢູ່ເຮົາບໍ່ໄດ້. ມີຄົນຕິດຕໍ່ເຮົາມາວ່າລາວວ່າຊິມາຫາເຈົ້າ. ເອົ້າ ແນວໃດ? ກະແລ້ວແຕ່ເພິ່ນ ໃຊ່ມາຢູ່ບໍ່ ຫຼືວ່າແນວໃດ? ຄັນເພິ່ນຢາກມາຫຼິ້ນກໍມາຫຼິ້ນ ເຮົາບໍ່ປະຕິເສດ. ບໍ່ ເພາະວ່າເຮົາເອງກໍບໍ່ໄດ້ຫຼູຫຼາ ບໍ່ໄດ້ຮັ່ງບໍ່ໄດ້ລວຍຫັ້ນນະ. ຖ້າເພິ່ນມາເຫັນທີ່ການທີ່ຢູ່ເຮົາໄປມາກະເຮົາກໍບໍ່ໄດ້ວ່າແນວໃດ ເພິ່ນຢາກມາຢ້ຽມມາຢາມກໍມາໄດ້. ເພິ່ນນະວ່າຢາກໄປຫຼິ້ນນຳຢູ່ ເພິ່ນວ່າ. ໂດຍ ເພິ່ນກໍມາ ຢູ່ອັນນີ້ແຫຼະ ລາວເຮົານີ້ແຫຼະ. ອໍ ມາເລີຍ ຕາມສະບາຍ. ແຕ່ລາວກໍໃຫ້ຄຳຕອບບໍ່ໄດ້ວ່າຊິມາເມື່ອໃດນະ. ອໍ ບໍ່ເປັນຫຍັງ. ແຕ່ວ່າເພິ່ນວ່າໃຫ້ໄປຖາມເບິ່ງແມ່ນ້ອງມົວເບິ່ງດູວ່າ ໂດຍ ເພິ່ນຊິຮັບຢູ່ບໍ່ ຄັນຂ້ອຍໄປ ເພິ່ນວ່າ. ມາເລີຍ ໄປແລ້ວບອກມາຮັບນີ້ບໍ່ແຮງເດ້ ເພິ່ນວ່ານະ ເສຍໜ້າເສຍຕາ. ໂອ້ຍ ເຮົານະ ເຮົາບໍ່ໄດ້ລັງກຽດປະເທດ. ຄືມາກໍມາໄດ້ນະ ເຮົາບໍ່ເປັນຫຍັງຫັ້ນນະ ແບບຕາມສະບາຍຫັ້ນນະ. ເຮົາເອງກໍຄືເຈົ້າເຫັນແຫຼະ ໃຊ້ຊີວິດແບບນີ້ ເຮົາຊິໄປບໍ່ໃຫ້ເພິ່ນມາກໍເປັນໄປບໍ່ໄດ້ຫັ້ນນະ. ເພິ່ນມາກໍດີໃຈແລ້ວ ເພິ່ນມາເຫັນເຮົາຫັ້ນນະ. ຄັນມາຫຼິ້ນມາຫົວກໍໄດ້ເນາະ. ແມ່ນ ເຮົາແຮ່ງດີໃຈ ເພິ່ນມາເບິ່ງການເປັນຢູ່ຂອງເຮົາວ່າໃຊ້ຊີວິດແນວໃດປະຈຳວັນແບບນັ້ນແບບນີ້ຫັ້ນນະ. ວ່າຄືຄຳເວົ້າບໍ່ ຫຼັງກ້ອງກັບໜ້າກ້ອງເປັນແນວໃດບໍ່ຫັ້ນເດ. ປົກກະຕິ ຊິຫຼັງກ້ອງ ຫຼື ໜ້າກ້ອງກໍທຸກຄືເກົ່າ ເທເອີຍ ຄົນທຸກນະ. ສັດຊື່ ຊິຫຼັງກ້ອງໜ້າກ້ອງກໍເວົ້າຄືເກົ່າແບບເກົ່າ. ໂດຍ. ເພາະວ່າເປັນຄົນສັດຊື່ຢູ່ແລ້ວເນາະ ຄວາມຈິງກໍຄືຄວາມຈິງ ເຮົາບໍ່ຕົວະບໍ່ຫຍັງ ເພິ່ນມາຫຼິ້ນເຮົາແຮ່ງດີໃຈ ເພິ່ນມາເບິ່ງການເປັນຢູ່ຂອງເຮົາວ່າ ນັ້ນນັ້ນນີ້ຫັ້ນເດ. ຖ້າເພິ່ນຊິມາຢູ່ເລີຍເດ້ຊະ? ຮະ ເພິ່ນຮັບເຮົາບໍ່ໄດ້ດອກ ເບິ່ງສະພາບເຮົາແດ່. ມີແຕ່ຕັດສິນຄ່າຕົວເອງໄວ້ກ່ອນແຫຼະ. ບໍ່ແມ່ນ ວ່າແຕ່ວ່າເຮົາຮັບບໍ່ໄດ້. ເຮົາເວົ້າໄປກ່ອນນະ ບາດເທ ເຮົາຍັງເພິ່ນຮັບຊີວິດຂອງເຮົາບໍ່ໄດ້ ໜຶ່ງມາເຮົາກໍເປັນແມ່ຮ້າງ ໜຶ່ງມາກໍການຢູ່ການໄປການມາກໍແບບນີ້ແຫຼະ ຄືເຫັນຫັ້ນແຫຼະ ຜູ້ສາວບ້ານນອກຫັ້ນນະ. ສາວບ້ານນອກກໍ ແມ່ນ ຜູ້ສາວບ້ານນອກ ແຕ່ບໍ່ເຄີຍຫຼອກໃຜເດ້. ເວົ້າຄວາມຈິງເດ້. ຄັນຮັກແທ້ມັນກໍບໍ່ກ່ຽວດອກວ່າບ້ານນອກຫຼືວ່າໃນເມືອງ. ແມ່ນ ເຮົາເອງກໍບໍ່ໄດ້ງາມ ບໍ່ໄດ້ຫຼູຫຼາ ຄືເຫັນເນາະ. ບໍ່ແມ່ນຊິເປັນຄົນແບບອັນນັ້ນຫັ້ນນະ ເປັນຄົນທຸກຄົນຍາກວ່າຊັ້ນຊະ. ເວົ້າງ່າຍໆ ມັນກະແລ້ວແຕ່ຄວາມມັກຫັ້ນນະ. ໂດຍ. ຄັນວ່າເຮົາຊິຕັດສິນວ່າຕົວເອງຂີ້ຮ້າຍແລ້ວມັນກໍບໍ່ໄດ້ ມັນກໍຕ້ອງມີແຫຼະ ຈັກຄົນມັກ ເຫັນ ແມ່ນ ຄຸນຄ່າຂອງເຮົາ. ເຈົ້າກໍບໍ່ເຖິງຂັ້ນວ່າຊິບໍ່ເປັນຕາເບິ່ງປານນັ້ນເນາະ. ກໍບໍ່ງາມປານໃດ ຍອມຮັບບໍ່ງາມ ໜ້າຕາຂີ້ຮ້າຍແຕ່ໃຈດີ. ໃຈສະອາດເນາະ. ແມ່ນ ໃຈສະອາດ ໃຈແບບຮັກດຽວຄືໃຈດຽວເລີຍຫັ້ນນະ. ແບບວ່າບໍ່ເຄີຍຕົວະໃຜ ແລ້ວມີແຕ່ເຂົາມາຕົວະຫັ້ນນະ. ວ່າບໍ່ເທ່ຫົວ. ບໍ່ໄດ້ອັນນັ້ນບໍ່? ຢ້ານວ່າຄັນວ່າເພິ່ນມາຫຼິ້ນມາຫຍັງ ຢ້ານວ່າມີຄົນຫວງກັນຫຍັງ ບໍ່ກ່ຽວບໍ່? ບໍ່ ເຮົາບໍ່ເວົ້າເຖິງເພິ່ນແດ່ບ່າວ. ຄວາມໝາຍນະ ບໍ່ກ່ຽວບໍ່ແຫຼະ ຄັນວ່າເພິ່ນມານະ. ເພິ່ນຢ້ານຕົວນີ້ແຫຼະ ເພິ່ນນະ ຢາກມາ ແຕ່ວ່າຢ້ານແບບວ່າທາງນັ້ນຊິແບບນັ້ນນະ. ບໍ່ກ່ຽວກັນ ມັນຈົບແລ້ວ. ມັນຈົບກໍຄືຈົບເລີຍ. ໃຜຢາກມາກໍມາເນາະ ມາຫຼິ້ນ. ໂດຍ ໃຜຢາກມາຫຼິ້ນມາຢ້ຽມມາຢາມ ເຮົາຍິນດີຕ້ອນຮັບ. ໃຫ້ມາເບິ່ງການເປັນຢູ່ຂອງເຮົາວ່າເປັນແນວໃດ ມີເຮືອນແລ້ວກັບບໍ່ມີເຮືອນແລ້ວ ຊິຈິດໃຈແບບເກົ່າບໍ່? ມີເຮືອນກະຄືເກົ່າ ບາດເທ ເພາະວ່າເຮົາເຄີຍທຸກມານະ ເຮົາບໍ່ເຄີຍແບບບຽດບຽນ ຫຼືວ່າບໍ່ຕົວະບໍ່ອຳ. ໂດຍ ມີແຕ່ເຮືອນ ແຕ່ເຮົາບໍ່ມີຫຍັງຫັ້ນນະ. ເງິນຄຳຄັນເຮົາບໍ່ຫາກໍຄືວ່າບໍ່ໄດ້ ເຮົາມີແຕ່ເຮືອນກະແບບນີ້ແຫຼະ ເຮົາຢູ່ກັບລູກຫັ້ນນະ. ມີແຕ່ຜູ້ຍິງໝົດບາດນີ້ ຊິເຕັ້ນຊິແລ່ນຊິຫາຈັ່ງໃດ ຊິແບບໃດກໍມັນກໍຍາກແດ່ໜ້ອຍໜຶ່ງຫັ້ນນະ. ໂດຍ ນະ ລູກກັນເນາະ. ສະບາຍດີນ້ອງມວຍ ນ້ອງມະລິ. ລູກກໍມາ ມີແຕ່ຄົນງາມເນາະ ລູກ ລູກກໍມາຟັງແມ່ເວົ້າ ລູກກໍໄດ້. ເຮົາເວົ້າຄວາມຈິງເດ້. ໂດຍ. ບາງຄົນກໍອາດຊິແບບ ຄືແບບໄປເບິ່ງເນາະ ຕອນມີເຮືອນກັບບໍ່ມີເຮືອນນີ້ ຈິດໃຈແບບດຽວບໍ່ ຫຼືວ່າແນວໃດຫັ້ນນະ. ມີເຮືອນ ບໍ່ມີເຮືອນກໍຄືເກົ່າ ຖ້າຄົນມັນອັນນັ້ນເນາະ ສາລະພາບນະ ບາດເທ ຊັ້ນຊະ ບໍ່ເຄີຍລືມວ່າຕົວເອງມາຈາກໃສ. ບໍ່ເຄີຍລືມ. ໂດຍ. ແບບວ່າ ແມ່ນ ອີຫຍັງພວກນັ້ນນະ ຈັ່ງໃດວະ ບໍ່ເຄີຍລືມກຳພືດເນາະ. ແມ່ນ ບໍ່ເຄີຍລືມກຳພືດຕົວເອງ ຊັ້ນຊະ ຄືເກົ່າ. ຊິຜ່ານໄປ ເຄີຍເປັນແບບໃດກໍເປັນແບບນັ້ນ ໂດຍ ຊັ້ນຊະ ຊິຜ່ານໄປສ່ຳໃດກໍຍັງຄືເກົ່າ. ບໍ່ເຄີຍປ່ຽນແປງ. ດີແລ້ວ ແບບວ່າບໍ່ຄຸຍຫັ້ນນະ ໃຜມາກໍໄດ້ ຄືໝູ່ຄູ່ນີ້ມາເຕັມເຮືອນເດ້. ໝູ່ຄູ່ນີ້ລູກຫຼານຫຍັງມາເດ້. ໂອ້ຍ ແມ່ມວຍຊັ້ນຊີ້ ແບບເຮົາເປັນຄົນແບບວ່າບໍ່ຫວງຫັ້ນນະ. ມາຫຼິ້ນໄດ້ ແຕ່ວ່າອັນເກີນໄປລະຄືບໍ່ໄດ້ນະ ຄ່ຳມືດລະໃຫ້ເມືອຫັ້ນນະ ຄືລູກຫຼານຫັ້ນນະ. ແບບວ່າຢູ່ເລີຍບໍ່ໄດ້ ເພາະວ່າມັນຜິດກົດບໍ່ ຫຼືວ່າຈັ່ງໃດບ້ານເມືອງເນາະ ເຮົາກໍບອກເຂົາຫັ້ນເດ້. ມາຫຼິ້ນໄດ້ ຫາກໍເມືອຫວ່າງໃດເດ້ ເຂົາມານະ. ໂອ້ ມາຫຼິ້ນໄດ໋ ມີແຕ່ໝູ່ລູກ ແລ້ວກໍໝູ່ເຈົ້າຂອງກໍມາຫຼິ້ນ ກໍບໍ່ເຄີຍວ່າແນວໃດ ເທື່ອກໍມານອນຄືນສອງຄືນ ບາດນີ້ໝູ່ຕົວເອງກໍມາ. ໂດຍ. ເຮົາກໍໃຫ້ມາ ເຮົາກໍໂສດ ໝູ່ກໍໂສດຫັ້ນນະ. ອັນນີ້ຄັນຊິເວົ້າວ່າມີຜົວກໍບໍ່ມີຜົວຫັ້ນນະ ມີຢູ່ ແຕ່ວ່າປະກັນແລ້ວເນາະ. ກໍເຮົາເວົ້າຄວາມຈິງຫັ້ນນະ ວ່າເຕ້ ຢ່າຮ້າງແລ້ວ. ໂດຍ ແບບນີ້ຫັ້ນນະ. ເພິ່ນຊິມາຫຼິ້ນເຮົາແຮ່ງດີໃຈແຫຼະ. ເພິ່ນຊິມາເຫັນເຮົາ ນັ້ນແຫຼະ ຈະວ່າເຂົາມາຖາມໄວ້ກ່ອນ. ໂດຍ. ເພິ່ນໃຫ້ມາຖາມໄວ້ ເພິ່ນວ່າ ເຫັນວ່າ ແຮ່ງດີໃຈແຫຼະ ເພິ່ນມາຢ້ຽມມາຢາມນະ. ປະເທດເອີຍ ເຮົານະ ໄປໂລດ ລີ້ຢູ່ໃນຫ້ອງ. ໂອ້ຍ ເຮົາບໍ່ລີ້ ຄືເຈົ້າເຫັນລະມາ ເຮົາກໍຊິຢູ່ແຖວນີ້ ນານຜັກນານໝີ່ເຮົາຫັ້ນແຫຼະ ເຮົາມັກທຳມະຊາດນີ້ນະ. ອີ່ຫຼີ. ໂດຍ. ເຮົາວ່າຄິດວ່າຢາກຊື້ນ້ຳໝາກຖົ່ວມາປູກ ແຕ່ວ່າຍັງບໍ່ທັນໄດ້ເງິນ ຖ້າຫຼານໄດ້ເງິນກ່ອນວ່າ. ຮະ? ໝາກຖົ່ວເຄືອນີ້ ໝາກຖົ່ວພຸ້ມ. ມັນຍັງບໍ່ພໍເດ້ ຜັກບົ່ວໜ້ອຍດຽວ ແລ້ວກໍຜັກຫອມລະໜ້ອຍ ຢາກໄດ້ໃນຜັກບົ້ງມາພ້ອມອີກເດ້. ເຮົາຢາກໃຫ້ປູກເຕັມສວນເລີຍນະ ໃນໃຈເຮົານະ. ແບບທຳມະຊາດເລີຍ. ໂດຍ ທຳມະຊາດເລີຍນະ ຄິດໄວ້ຫັ້ນນະ ແຕ່ວ່າຍັງບໍ່ມີເງິນຊື້. ຊື້ຫຼາຍຢ່າງ ຮະ? ຢາກໄດ້ຜັກຫຍັງແດ່? ເຮົາຢາກໄດ້ຜັກບົ້ງ ໝາກຖົ່ວ ແລ້ວກະໃນໝາກເຂືອ ແລ້ວກະອັນ ອີຫຍັງ ຜັກບົ່ວ. ຜັກບົ່ວ. ໂດຍ ເຮົາຢາກໄດ້ນະ. ສິ່ງທີ່ເຮົາມັກກິນຫັ້ນນະ. ເບິດແລ້ວບັດນີ້ ກັບໃນໝາກບວບ ຢາກມາປູກແຖວນີ້ແຫຼະ. ໝາກບວບ. ອັນນີ້ວ່າໃນປູກໝາກອຶຫັ້ນຍັງບໍ່ພໍ ກັບລ່ອງຫັ້ນຍັງບໍ່ໄດ້ປູກ ມັນໝົດ. ໂດຍ ແນວຊື້ກ່ອນ ໂດຍ ເຮົາຊື້ເທື່ອລະໜ້ອຍເດ້ ຊື້ມາເດີ ຊິປູກ. ດຽວເຮົາຊິກັບມາເບິ່ງຄລິບນີ້ວ່າເຈົ້າຢາກໄດ້ຫຍັງໄດ້ຫຍັງ ເພາະວ່າເຮົາຈຳບໍ່ໄດ້. ໂດຍ ໂດຍ ນັ້ນແຫຼະ ເຮົາຢາກໄດ້. ໂດຍ ອັນນີ້ໄດ້ຊື້ອອກບໍ່ ໝາກແຕງບັດ? ໂດຍ ຊື້ອອກຊິປູກໝາກຖົ່ວ ກຸ້ມພໍໄດ້ເກັບອີ່ຫຍັງໃຫ້ລູກໃຫ້ຫຼານໄດ້ກິນໃນເຮືອນໃນບ້ານນີ້ແຫຼະ. ບໍ່ພໍໄດ້ຂາຍກໍຢ່າມັນ. ໂດຍ ເພາະວ່າເຮົາບໍ່ໄດ້ຂໍໝູ່ຊື້ໝູ່ຫັ້ນນະ ອາໄສວ່າເຮົາມັນບໍ່ມີແນວອື່ນ ເຮົາກໍຕ້ອງມີຢ່າງໜຶ່ງຫັ້ນນະ ບໍ່ມີຢ່າງໜຶ່ງກໍຕ້ອງໄດ້ຢ່າງໜຶ່ງຫັ້ນນະ ບ່າວເທ່. ໂດຍ ແບບນີ້ຫັ້ນນະ ຄວາມຄິດວ່າຖ້າມັນຊິເປັນໄປໄດ້ກະຄ່ອຍປູກຄ່ອຍຝັງໄປເທື່ອເລັກເທື່ອນ້ອຍ. ເປັນໄປໄດ້ຢູ່ດອກ. ເປັນໄປໄດ້ແລ້ວ ຄັນບ່າວເທ່ມາໃຫ້ກຳລັງໃຈຄູ່ມື້ເນາະ ກໍຊິຫາບ່າວເທ່ແລ້ວ ມາຂຸດນັ້ນຜັກສອຍສອງນານນະ. ຂຸດໄປຍັງ ອັນນັ້ນແຫຼະ ຫວ່ານຕໍແລ້ວແຫຼະ. ບໍ່ໄດ້ເດ້ ຫຍ້າ ເຮົາຕ້ອງຂຸດຖິ້ມເດ້ ໂຕມັນ ອັນນັ້ນນະ ຫຍ້າຮົກເນາະ. ເຈົ້າແຮງກ້ຳອຶກໆ ຂຸດໃຫຍ່ໆ ແລ້ວ ນ້ຳຈົກກໍມີ. ດຽວມື້ໜ້າມື້ໃນພຸ້ນແຫຼະ. ເຮົາຂຸດໄດ້ສອງນານ ວ່າຈົນຄໍແຫ້ງເລີຍ ດິນມັນແກ່ນເດ້. ບໍ່ ແມ່ນ ເອົາຄໍບໍ່ຂຸດຈະໄປ ຫິວນ້ຳ ຫິວນ້ຳ ຄໍແຫ້ງ ເປັນຫວັດແດ່. ໂອ້ຍ ຫິວກໍກິນເລີຍເນາະ. ເອົາ ຫົດໆ ບາດນີ້. ໂດຍ ເວົ້າຫຼາຍຢ່າຫ່າງ ເຍາະເນາະ ນີ້ແຫຼະ ນັ່ງເວົ້າ ຍັງເວົ້າຍັງມ່ວນບໍ່ ນັ່ງເວົ້າກັບຄົນຫຼໍ່ເນາະ. ປາເດວ ໂອ້ຍ ເມື່ອຍເດ້. ນ້ອງມະລິ ບໍ່ເຄີຍເຫັນຕົວຈິງ ກໍເຫັນຕົວຈິງແລ້ວບັດນີ້ເນາະ. ເປັນໝູ່ກັນດົນແລ້ວບໍ່ນີ້ຮະ ຫຼືວ່າຫາກັນມາຢູ່ນີ້ບໍ່? ຫາຮູ້ຈັກກັນ. ຍັງກິນບໍ່ໄດ້ບໍ່ສ່ຳນີ້? ຮະ? ຍັງກິນບໍ່ໄດ້ບໍ່? ໄດ້ ແຕ່ເຮົາເບິ່ງ ເຮົາແຍງ ເຮົາໄປສູ່ກິນ. ເຮົາອັນນັ້ນເດ້ ເຮົາຫາກະໃສ່ອັນຫຍັງ ໃສ່ພູດີດານໃຫ້ແມງໄມ້ບໍ່ໃຫ້ກິນໃຫ້ເດ້ ບ່າວເທ່. ເຮົາເລີຍບໍ່ກ້າກິນ. ໂດຍ ປຸຍກັນແມງໄມ້ຊື່ໆນະ ບໍ່ແມ່ນວ່າປຸຍນັ້ນດອກ. ແຕ່ວ່າຫາກະໃສ່ມື້ວານນີ້ ຍັງບໍ່ກ້າ. ໂດຍ ຍັງບໍ່ກ້າກິນປານໃດ. ເດ້ ພື້ນທີ່ກໍວ່າງຫຼາຍຢູ່. ແມ່ນ ວ່າງຫຼາຍຫັ້ນແຫຼະ ແຕ່ວ່າ ຍ່າງມາບໍ່ອັນນະ? ຫຶ? ບໍ່ໄດ້ໃຜໄປຮັບບໍ່ລູກອັນນີ້ເຈົ້າ? ໄປຮັບບໍ່ທັນເດ້. ຮັບບໍ່ທັນ ພໍດີເຈົ້າມາກ່ອນແຫຼະ ກໍເລີຍຢ່າ ບໍ່ເປັນຫຍັງ ມັນໃກ້ໆໜຶ່ງ. ທັນແດ່ບໍ່ທັນແດ່ແຫຼະ ເພາະວ່າເຮົາກໍວຽກແດ່ຫັ້ນນະ. ເທື່ອກໍທັນບໍ່ ບໍ່ທັນບໍ່ແຫຼະ. ໂດຍ ເປັນບາງມື້. ຫົດແລ້ວເບິດເລີຍເດ້ນີ້ ຊິມີຫຍັງ. ແລ້ວເບິດແລ້ວ. ໂດຍ ຫົດຫຼາຍມັນກໍອັນນັ້ນເດ້ ເຫັນບໍ່ ດິນມັນອ່ອນ ເບິ່ງໃນປະເທດພຸ້ນ. ບໍ່ ຫົດຄູ່ມື້ບໍ່ເຈົ້າຫົດນີ້? ຄູ່ມື້ເລີຍໄດ໋. ບາງມື້ເລີຍຕິມັນຊຸ່ມ. ຍັງແຕ່ໝາກແຕຄ່ຳໆທີ່ຊິຫົດມັນຕອນນະ. ຖ້າມາແຕ່ພຸ້ນກ່ອນ. ໂດຍ ໂດຍ ນີ້ແຫຼະ ຊິຂຸດນີ້ກຳນັ້ນລະ ໃຫ້ມັນມີເບິດທຸກຢ່າງເລີຍນະ. ມີເພິ່ນວ່ານີ້ ຜັກກາດ ແມ່ນ ຜັກກາດ ຜັກບົ້ງ ຜັກຫອມ ຜັກບົ່ວ ແລ້ວກະໝາກຖົ່ວ ໝາກບວບ ຢາກໄດ້ຫະ. ໝາກບວບພ້ອມ ໝາກຍາວ ໝາກບວບຫຍັງກໍໄດ້. ບໍ່ ໂດຍ ຍາວສັ້ນກໍກິນໄດ້ໝົດ. ໃຜຢ້ານວ່າຊິດອກ ຊິວ່າເນັ້ນຍາວ. ບໍ່ ຍາວກໍບໍ່ກິນດອກເນາະ ມັນຍາວຫຼາຍ ກໍກິນທຳມະດາ ໝາກບວບມັນທຳມະດາເດ້. ດຽວຊິຊື້ມາໃຫ້ເພິ່ນປູກ ແລ້ວກໍຢາກໄດ້ໃນໝາກອຶມາເພີ່ມອີກ. ສາວຄິດວ່າຢາກໃຫ້ມີທຸກຢ່າງເລີຍນະ ປະເທດ. ໂດຍ ໃນໝາກເຂືອກໍຢາກໄດ້ເຮົານະ. ໝາກເລັ່ນກໍເປັນໝາກເລີຍເນາະ. ໂດຍ ເຮົາອັນນັ້ນໄດ້ນີ້ນະ ເຮົາວ່າມັນຊິບໍ່ເປັນ ເຮົາມາຝັງໄວ້ຊື່ໆໄດ້ນີ້ນະ. ຄືບໍ່ຕັດໄປຂາຍດອກໄມ້ບໍ່ໄດ້ບໍ່? ມັນກໍບໍ່ພໍໄດ້ໄປຂາຍ ເອົາໄວ້ບູຊາຫັ້ນແຫຼະ. ມັນມີສອງຕົ້ນໜຶ່ງ ພໍໄດ້ໄປຂາຍ. ມື້ນີ້ກໍວັນສິນມື້ນີ້ເນາະ. ສິນແປດໄດ້ມື້ນີ້ເນາະ. ສິນແປດບໍ່? ເຮົາວ່າ ວ່າຢາກໄປ ບາງທີໄປຮັບຫຼານມາກໍຊິແວະວັດກ່ອນ. ວັດໃສ? ວັດບ້ານທາດເດ້. ເຮົາແວະຕະຫຼອດ. ໄຫວ້ບໍ່? ໂດຍ ຂໍພອນ ຂໍພອນ ໃຫ້ສິ່ງດີໆ ໃຫ້ສິ່ງດີໆ ໃຫ້ມີຄົນຮັກຄົນແພງ. ກໍດີເລີຍ ທຳບຸນທຳສິນ. ວັນສິນວັນພະກໍໄປຢູ່ບໍ່? ໃສ່ບາດໃສ່ຫຍັງນະ? ໄປຢູ່. ໄປຢູ່ຕິ. ເມືອບ້ານອີ່ແມ່ກໍໄປອັນນັ້ນ ລົງວັດຄືກັນ. ເມືອພາຫຼານເມືອກໍໄປ ໂມບຸນອີ່ຫຍັງກໍໄປ. ຄັນວ່າມັນບໍ່ຍາກຫຍັງກໍໄປຫັ້ນນະ. ໄປຄືເກົ່າເຮົາແຫຼະ ເຮົາມັກໄປໃສ່ວັດປ່າອີ່ຫຍັງ. ແຕ່ກໍໄປຜູ້ດຽວ ມີໝູ່ກໍ ໂດຍ ໄປ ທຳບຸນທຳທານເນາະ. ໂດຍ ອັນນັ້ນນີ້ສາຄືບໍ່ຫົດຕົວນະ ແຕງນະ. ຄ່ຳຈັກໜ້ອຍກ່ອນ. ມັນເປັນຫຍັງ? ຍັງມັນຕາຍ ມັນອັນນັ້ນໂດຍ. ຖ້າເຮົາມາແຕ່ຮັບຫຼານຊິຫົດຕອນນະ. ມັນເປັນນັ້ນນະ. ໂອເຄພີ່ນ້ອງ ດຽວເບິ່ງເອົາອັນນີ້ໃຫ້ກ່ອນ ຂະໜົມ ຊື້ຂະໜົມມາຝາກໄດ້ນີ້. ໂດຍ ບໍ່ໄດ້ຊື້ຫຍັງມາ ບໍ່ໄດ້ ແລ້ວກໍຕາກແດດນຳເຮົາດົນແລ້ວເນາະ. ຊື້ຂະໜົມມາຝາກເພິ່ນພີ່ນ້ອງເອີຍ. ວ່າຈັ່ງໃດນ້ອງມາແລ້ວ ຄົນງາມ. ເປັນຫຍັງເພິ່ນ? ໝູ່ເຈົ້າຢູ່ໃສແລະ? ເມືອແລ້ວ. ນ້ອງມອຍ ໃຫ້ລູກກໍໄດ້ເນາະ. ໂດຍ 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 ບໍ່ເປັນຫຍັງ ໃຫ້ລູກກໍໄດ້. ໂດຍ ໃຫຍ່ແລ້ວຍັງກິນຂະໜົມຄືເກົ່າ. ຈັກປີແລ້ວເຈົ້ານະ? 16 ບໍ່? ໂດຍ ນັ້ນເດ້ ເນັ້ນເດ້ ມະລິ ເຮົາ 16 ສ່ຳກັນບໍ່? ສ່ຳດຽວ ໃຜບໍ່ລື່ນໃຜ. ສ່ຳກັນເລີຍ ສ່ຳກັນ. ໄດ້ລູກສາວເພີ່ມບັດນີ້ເນາະ. ແມ່ນ ເພິ່ນມາຫຼິ້ນ. ເພິ່ນຕະກີ້ເພິ່ນກໍນອນນີ້ ເພິ່ນຫາກໍເມືອ. ໃຊ່ ໃຊ່ ຜູ້ນັ້ນໄປທາງໃດແຫຼະທີນີ້? ເມືອແລ້ວ ບໍ່ແມ່ນເອື້ອຍເຈົ້າບໍ່? ໝູ່ຊື່ ເປັນໜ້າຄ້າຍກັນເນາະ ແຕ່ກໍສູ້ເຈົ້າບໍ່ໄດ້ດອກ ງາມກວ່າ. ໂດຍ ມີແຕ່ຜູ້ສາວນັ້ນຢູ່ນີ້ເນາະ ມີແຕ່ຄົນໂສດ. ແມ່ນ ມີແຕ່ຄົນໂສດເດ້. ບໍ່ ເຈົ້ານອນນີ້ບໍ່ກາງຄືນກະ? ເມືອ. ອັນວ່າອັນ ແມ່ນບໍ່ ພໍ່ເຖົ້າເຈົ້າບໍ່ ຜູ້ນັ້ນນະ ຄົນຈ່ອຍໆຫັ້ນນະ? ແມ່ນແຫຼະ. ເຫັນແຕ່ປີກາຍນີ້ລາວໄປຫຼິ້ນເຮືອນອັນນັ້ນ. ໂດຍ ໂອເຄເນາະພີ່ນ້ອງເນາະ ບັດນີ້ ໂດຍ ຈົບຄລິບກ່ອນບັດນີ້ ດຽວມື້ໜ້າມື້ໃນເພິ່ນແຫຼະຊິເຂົ້າມາຫຼິ້ນນຳເດີ. ໂດຍ ໂດຍ ໂດຍ. ຊື້ນາຍຜັກນາຍຫຍັງມາໃຫ້ເພິ່ນຫັ້ນແຫຼະ. ໂດຍ. ຊິວ່າຈັ່ງໃດເນາະ ປະມານສອງສາມມື້ ຖ້າໄດ້ຢູ່ລະຫວາ? ໄດ້ ໂດຍ ໄດ້ເນາະ. ໂດຍ ສ່ຳໃດກໍຍັງຖ້າໄດ້ຢູ່. ໂອເຄຊະ ບັດນີ້ຈົບຄລິບກ່ອນບັດນີ້. ໂດຍ ໂດຍ ສະບາຍດີ ສະບາຍດີເດີ ສະບາຍດີ.